ຍດີ ສະຫວັດດີພໍ່ແມ່ພີ່ນ້ອງ ພົບພໍ້ກັນຄືເກົ່າເດີ ທີ່ຊ່ອງສາວແພນລູກສາວຫຼ້າເນາະ. ມື້ນີ້ກະເປີດຄລິບອອກມາກະຢູ່ທີ່ຕະຫຼາດຫຼັກ 35 ເນາະທຸກຄົນ. ເຮົາກະອອກມາຊື້ຂອງໃສ່ບາດ ຕຽມໃສ່ບາດມື້ອື່ນເນາະ. ມື້ອື່ນເປັນວັນສິນວັນພະໃຫຍ່ 15 ຄ່ຳເດີພໍ່ແມ່ພີ່ນ້ອງ. ອາກາດຮ້ອນແຮງໆເນາະ. ບາງຄົນກໍສົງໄສ ຮ້ອນຄືໃສ່ເສື້ອແຂນຍາວວ່າຊັ້ນ ກໍໃສ່ຫັ້ນແຫຼະ ຄົນເຄີຍໃສ່ແຫຼະເນາະທຸກຄົນ. ຕອນນີ້ເຮົາກໍມານັ່ງຖ້າຢູ່ຮ້ານເຝີເນາະ ບັນຍາກາດແບບຮ້ອນອົບອ້າວແຮງ. ຕອນນີ້ກໍເປັນເວລາບ່າຍ 2 ບ່າຍ 3 ແລ້ວແຫຼະ ເຮົາອອກມາກໍໄດ້. ເຮົາກໍມານັ່ງຢູ່ຮ້ານກັບເຂົ້າເນາະທຸກຄົນ ມີເຝີ ມີເຂົ້າ ມີຫຍັງແດ່ແຫຼະ. ຂ້ອຍກໍສັ່ງເປັນເຂົ້າປຽກເນາະ ແມ່ຄ້າກຳລັງເຮັດໃຫ້ຢູ່. ກະລະຫວ່າງທີ່ນັ່ງລໍ ເຮົາກໍໄປຊື້ນ້ຳຊາຂຽວມາກິນເດີພໍ່ແມ່ພີ່ນ້ອງ. ຂ້ອຍມັກກິນຊາຂຽວແຮງໆເນາະ ແຕ່ຄັນວ່າຊາຂຽວເປັນຂອງອາເມຊອນແນວນີ້ກໍແຮງມັກຂຶ້ນມາເລີຍ ເພາະວ່າລົດຊາດມັນບໍ່ຫວານແຮງເນາະ. ແບບຂ້ອຍບໍ່ໄດ້ມັກແບບມັນຫວານແຮງ ມັນບໍ່ແຊບເນາະ ບໍ່ມັກ. ມັກກິນແບບພໍດີພໍດີຫັ້ນແຫຼະ ກໍຄືຂອງອາເມຊອນກໍຄືແຊບເນາະ ຖືກໃຈ ຫອມ ແລະກໍບໍ່ຫວານແຮງ. ຖ້າຊື້ຕາມຮ້ານທົ່ວໆໄປກໍຊິແບບຫວານແຮງເນາະ. ຈາກອາກາດຮ້ອນອົບອ້າວ ແຕ່ບາງຄົນກໍສົງໄສ ຮ້ອນຄືໃສ່ເສື້ອແຂນຍາວວ່າຊັ້ນ. ຄົນມັນເຄີຍໃສ່ແລ້ວເນາະທຸກຄົນ ກໍຕ້ອງໃສ່ເນາະ. ຖ້າບໍ່ໃສ່ມັນກໍຮູ້ສຶກວ່າແບບມັນແຫ້ມ ແຫ້ມຜິວຫັ້ນແຫຼະເນາະ ຜິວໄໝ້ຜິວດຳຫັ້ນແຫຼະ ເຮົາກໍຕ້ອງໄດ້ໃສ່ເນາະພໍ່ແມ່ພີ່ນ້ອງ. ກໍອອກມາຄົນດຽວເນາະ ອອກມາຊື້ຂອງໃສ່ບາດ ຂະໜົມອີ່ຫຍັງເຮົາກໍພໍມີແລ້ວຢູ່ເຮືອນ ເຮົາກໍມາຊື້ລະເລັກລະນ້ອຍນີ້ແຫຼະເນາະ. ຊື້ເປັນພວກຜົນລະໄມ້ ແລ້ວກໍຊື້ເນື້ອໝູເມືອ ແລ້ວກໍຊື້ປີ້ງໄກ່ເມືອເນາະທຸກຄົນ. ອັນນີ້ກໍໜ້າຕາເຂົ້າປຽກເນາະ ອາກາດຮ້ອນໆ ເພິ່ນແຮງກິນເຂົ້າປຽກຮ້ອນໆ ເຂົ້າກັນຄັກ. ດຽວເຮົາຊິມາປຸງກ່ອນເນາະທຸກຄົນ. ລາຄາ 30 ພັນເນາະ ນີ້ເປັນນ້ຳໃສ ຮ້ານເພິ່ນມີແຕ່ນ້ຳໃສເນາະທຸກຄົນ ເປັນເຂົ້າປຽກຊີ້ນງົວເນາະ. ຕອນນີ້ກໍປຸງອອກມາແລ້ວເປັນທີ່ຮຽບຮ້ອຍ ພ້ອມຮັບປະທານ. ມາເດີພໍ່ແມ່ພີ່ນ້ອງ ໜ້າຕາເສັ້ນເຂົ້າປຽກເຮົາປະມານນີ້ເນາະ. ມາກິນກັນເລີຍຈ້າພໍ່ແມ່ພີ່ນ້ອງ. ມາ ມາ ພໍ່ແມ່ພີ່ນ້ອງ FC ທຸກໆຄົນ ໃຜທີ່ເຂົ້າມາເບິ່ງແລ້ວກໍຝາກກົດໄລ້ ກົດແຊ ຝາກກົດຕິດຕາມ ຝາກເບິ່ງໂຄສະນານຳເດີເນາະ. ກໍຊິມີອັນຜັກກິນກັນເນາະ ຜັກສະຫຼັດ ຜັກເສີມ ຜັກບົວລະພາແຫຼະ. ສ່ວນຫຼາຍຂ້ອຍກໍຊິມັກກິນຜັກເສີມເນາະ ຫຼືວ່າຝັ່ງໄທເພິ່ນເອີ້ນວ່າຜັກສະລະແໜ່ນັ້ນເອງເນາະທຸກຄົນ. ມັກກິນ ມັກກັດກະປິເນາະ. ສ່ວນຫຼາຍເສັ້ນກ໋ວຍຕຽວນະ ຈະບໍ່ມັກປານໃດ ຂ້ອຍມັກກິນເສັ້ນເຂົ້າປຽກເນາະ. ເສັ້ນອັນນີ້ແມ່ນຄົນລາວເຮົາເຮັດເອງ ເຂົາຮ້ອງວ່າເສັ້ນເຂົ້າປຽກເດີທຸກຄົນ. ເຂົາເຮັດມາຈາກແປ້ງມັນສຳປະຫຼັງຫັ້ນແຫຼະເນາະ ແຕ່ບ້ານເຮົາຮ້ອງວ່າເສັ້ນເຂົ້າປຽກ. ຖ້າທາງໄທມັນກໍຈະເປັນກ້ວຍຈັບເນາະ ເຂົາຮ້ອງກ້ວຍຈັບ. ຂ້ອຍກໍຊິຮ້ອງເສັ້ນອັນນີ້ເປັນເສັ້ນເຂົ້າປຽກ. ວຸ້ນເສັ້ນນະກໍມີ ເສັ້ນກ໋ວຍຕຽວນະກໍມີ ແຕ່ຂ້ອຍກໍບໍ່ຄ່ອຍນິຍົມກິນເນາະ ຈະກິນແຕ່ແບບເປັນເສັ້ນເຂົ້າປຽກ. ຮູ້ສຶກວ່າຊ່ວງນີ້ກິນເຂົ້າປຽກດູເນາະ ມື້ນັ້ນກໍກິນ ມື້ນີ້ກໍກິນ. ອອກມາຕະຫຼາດກໍ ມັນກໍບໍ່ຮູ້ແນວກິນ ພໍ່ແມ່ພີ່ນ້ອງ ຈັກຊິກິນອີ່ຫຍັງ. ກັບເຂົ້າກໍແບບ ມັນກໍບໍ່ແຊບສ່ຳເຮົາເຮັດເອງ ຂ້ອຍກໍເລີຍບໍ່ຢາກຊື້ປານໃດ ກໍເລີຍຊື້ເປັນພວກເຂົ້າປຽກຊະ ແນວມັນງ່າຍໆເນາະ. ກັບເຂົ້າກໍແບບມັນໄດ້ໜ້ອຍ ແລ້ວກໍມັນກໍບໍ່ຄ່ອຍແຊບຄືເຮົາເຮັດເອງຫັ້ນແຫຼະ ພວກຜັດນັ້ນຜັດນີ້ກໍໄດ້ເນາະ. ກໍເລີຍສັ່ງເປັນເຂົ້າປຽກ ກິນແລ້ວກໍຊິພາວເມືອແຫຼະພໍ່ແມ່ພີ່ນ້ອງ ເມືອເຮືອນຮ້ອນແຮງເນາະ ເປີດພັດລົມກໍຍັງເອົາບໍ່ຢູ່ເຈົ້າວ່າ. ມາເດີພໍ່ແມ່ພີ່ນ້ອງ ບໍ່ໄດ້ລົງຄລິບທຸກມື້ກໍຂໍໂທດຂໍອະໄພເນາະ ຢ່າພາວລືມກັນເດີ. ຈັ່ງໃດກໍເຂົ້າມາເບິ່ງໂຄສະນາໃຫ້ແດ່ ແຊໃຫ້ແດ່ເດີ ຝາກກົດຕິດຕາມ ຝາກເບິ່ງໂຄສະນາເນາະ. ຊ່ວງນີ້ລາຍໄດ້ກໍບໍ່ຄ່ອຍໄດ້ດີປານໃດພໍ່ແມ່ພີ່ນ້ອງເອີຍ. ໜຶ່ງມາກະຍອດວິວກໍບໍ່ຂຶ້ນແດ່ ສອງມາກະບໍ່ຄ່ອຍໄດ້ລົງຄລິບເນາະ ບໍ່ໄດ້ເງິນເລີຍພໍ່ແມ່ພີ່ນ້ອງ ເວົ້າຕົງໆຈັ່ງຊີ້ເນາະ. 2-3 ເດືອນໄດ້ເງິນຈາກຢູທູບຢູ່ເທື່ອໜຶ່ງ ເທື່ອໜຶ່ງກະເທື່ອລະ 100 ປາຍຫຼຽນເນາະທຸກຄົນ ກະໄລ່ເອົາແຫຼະເປັນເງິນໄທຈັກບາດເນາະ. ກະຖືວ່າລາຍໄດ້ເຂົ້າໜ້ອຍແຮງໆ ບາງທີເຮົາກະບໍ່ມີຮອດກຳລັງໃຈເຮັດຄລິບພຸ້ນແຫຼະພໍ່ແມ່ພີ່ນ້ອງ. ເຮົາກໍຕ້ອງເຮັດໄປເນາະ ເຮົາກໍເທີນໄດ້ເຮັດ ເຮົາກໍຕ້ອງໄດ້ເຮັດໄປ ຕໍ່ໃຫ້ເຮົາຊິບໍ່ໄດ້ດີຄືເຂົາ ເຮົາກໍຕ້ອງສູ້ຕໍ່ໄປເນາະທຸກຄົນ. ຕ້ອງໄດ້ກໍເຂົ້າມາເບິ່ງໂຄສະນາໃຫ້ເດີພໍ່ແມ່ພີ່ນ້ອງ. ຊິຮອດປີໃໝ່ສົງການແລ້ວ. ຕອນນີ້ກໍມາຮອດວັດແລ້ວເດີພໍ່ແມ່ພີ່ນ້ອງ. ສະບາຍດີເຊົ້າວັນໃໝ່ເນາະ. ເມື່ອວານນີ້ໄປຊື້ຂອງໃສ່ບາດ ແວ່ກິນເຂົ້າປຽກມາ. ຕອນນີ້ກໍເປັນເຊົ້າວັນໃໝ່ແລ້ວນະຈ້າທຸກຄົນ. ກໍມາໃສ່ບາດວັນສິນໃຫຍ່ນຳກັນເດີພໍ່ແມ່ພີ່ນ້ອງ. ຕາເວັນກຳລັງຂຶ້ນພຽງນີ້ເນາະ. ຮ້ອນ ມື້ນີ້ຫາຮ້ອນ. ຕອນນີ້ກໍຍັງຮູ້ສຶກຮ້ອນແຫຼະ. ໝາກມ່ວງດົກໆ ພໍ່ແມ່ພີ່ນ້ອງ ຫຼົ່ນກອງຢູ່ໃນຂີ້ດິນ. ມາໃສ່ບາດນຳກັນເດີພໍ່ແມ່ພີ່ນ້ອງ. ມື້ນີ້ກໍມີແມ່ ແລ້ວກໍມີສະພອນລົງມານຳເນາະ. ຂ້ອຍສາມຄົນນະ ມື້ນີ້ນະ ລົງມາມື້ນີ້ສາມຄົນ. ໝາກມ່ວງດົກອີ່ຫຼີປີນີ້ ຕ່ຳໆ ຕ່ຳຢູ່. ມາເດີພໍ່ແມ່ພີ່ນ້ອງ ມາເອົາບຸນເອົາສິນນຳກັນເນາະ. ທາງນາກອຍ ນົມສຳລານ ກະບໍ່ມີຫຍັງຫຼາຍ ຂ້ອຍກໍໄດ້ມີເງິນ ແລ້ວກໍມີນ້ຳ ນົມ ຂະໜົມ ເຂົ້າ ຂອງກິນບໍ່ມີເນາະມື້ນີ້ ໄດ້ແຕ່ສ່ຳນັ້ນແຫຼະ. ຮູ້ສຶກຮ້ອນພໍ່ແມ່ພີ່ນ້ອງເອີຍ ສ່ຳນີ້ຍັງຮ້ອນເລີຍ. ສວຍໆໄປຈັກໜ້ອຍແຮງຊິຮ້ອນເນາະ 36 37 ອົງສາພຸ້ນນະ. ເຊົ້າວັນໃໝ່ພໍ່ແມ່ພີ່ນ້ອງ ມາເອົາບຸນວັນພະນຳກັນເດີເນາະ. ຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະທຸກຄົນ. ໃຜທີ່ເຂົ້າມາເບິ່ງຄລິບນີ້ແລ້ວກໍຝາກເບິ່ງໂຄສະນາ ຝາກກົດໄລກົດແຊ ຄອມເມັນທັກທາຍກັນໄດ້ເນາະ. ແລ້ວກໍຝາກເບິ່ງໂຄສະນານຳເດີພໍ່ແມ່ພີ່ນ້ອງ ເພື່ອເຮັດໃຫ້ສາວແພນສ້າງລາຍໄດ້ ເຮັດຄລິບໃໝ່ໆອອກມາໃຫ້ເບິ່ງຕະຫຼອດໄປເນາະ. ເປັນກຳລັງໃຈໃຫ້ແດ່ເດີທຸກຄົນ. ລົງແດ່ບໍ່ລົງແດ່ຄລິບກໍໄດ້ ເພາະວ່າບໍ່ໄດ້ຄ່ອຍໄປໃສນະ ຢູ່ແຕ່ເຮືອນ ກໍເລີຍບໍ່ຄ່ອຍມີຄລິບເນາະ. ມີແລ້ວກໍຢ່າລືມກົດໄລກົດແຊໃຫ້ແດ່ເດີພໍ່ແມ່ພີ່ນ້ອງ. ກົດຕິດຕາມນຳເດີ ໃຜບໍ່ທັນໄດ້ຕິດຕາມ ກົດສັ່ນກະດິ່ງແຈ້ງເຕືອນເນາະ ເພື່ອຊິບໍ່ພາດຄລິບໃໝ່ໆທີ່ຂ້ອຍລົງເດີພໍ່ແມ່ພີ່ນ້ອງ. ຮ້ອນ ເຫື່ອເລີ່ມເຍີ້ມ ໜ້າເລີ່ມຂີ້ລ້າຍແລ້ວ. ໂອ້ ຮ້ອນແຮງພໍ່ແມ່ພີ່ນ້ອງ. ລົງມາສ່ຳນີ້ ຂີ່ລົດລົງມາຍັງຮ້ອນສ່ຳນີ້ ຍ່າງລົງມານີ້ເພື່ອຊິຮ້ອນ ແຮງຊິຮ້ອນຄັກເນາະ. ອັນນີ້ຂີ່ລົດລົງມາຍັງຮູ້ສຶກວ່າຮ້ອນເລີຍ. ເອົ້າ ນະ ໝາກມ່ວງດົກໆ. ສຳລັບລາຄາ ເພິ່ນບໍ່ຢາກອ່ານຊື່ສຽງຮຽງນາມ. ອັນນີ້ເປັນໝາກມ່ວງໂຕນເນາະ ໝາກມ່ວງໂຕນ ພໍດີກິນເລີຍ. ເຫຼືອຈາກນັ້ນ ຫານັ່ງບ່ອນມັນຮົ່ມກ່ອນເນາະ ເພາະວ່າມັນຮ້ອນ ແດດສ່ອງໃສ່ເພື່ອຂຶ້ນເມືອນີ້ ຂອງທ່ານຮອງເນາະ ອັນນີ້ ເຫື່ອໄຫຼເລີຍແຫຼະທຸກຄົນ. ແລ້ວກໍໜ່ວຍຕໍ່ໆໄປ ລາຄາທີ່ບໍ່ທັນໄດ້ໃຫ້ນັກແນ່ນຳກັນ ຖ້າມັນໄດ້ອັນນັ້ນ ຊວນໄປຕໍ່ເນາະ ໃສ່ບາດຢາກພົບ ຈະໄດ້ອັນນ່າ ດຳເນີນຕໍ່ການເຮັດຫ້ອງນ້ຳເດີພີ່ນ້ອງເນາະ. ອັນນີ້ການຕັ້ງ ບໍ່ໄດ້ຖືລົງມາ ມັນບໍ່ສະດວກຖືນະ ຫ້ອງນ້ຳໂຮງຮຽນເດີເນາະ. ອັນນີ້ທີ່ຍັງຂາດເຂີນ ກໍບໍ່ແມ່ນອັນນ່າ ຮ້ອນ ນາຄູຢູ່ວັດມີສອງອົງເນາະທຸກຄົນ. ຜູ້ນີ້ຊິແມ່ນຫາກໍມາໃໝ່ເນາະ ນາຄູປະຈຳກໍແມ່ນອົງນັ້ນເນາະທຸກຄົນ. ຜູ້ນີ້ນີ້ຫາກໍມາໃໝ່ ແຕ່ຂ້ອຍກໍບໍ່ຮູ້ວ່າຄົນບ້ານຂ້ອຍບໍ່ ຂ້ອຍກໍບໍ່ຄ່ອຍຮູ້ຈັກໃຜເນາະ ກໍໜ້າຈະແມ່ນຄົນບ້ານໂຕເອງຫັ້ນແຫຼະ ບໍ່ຈື່ໄດ໋. ຄັນວ່າລຸ້ນໃຫຍ່ລຸ້ນຫຍັງກວ່າຂ້ອຍແຫຼະ ຫຼືວ່າເດັກນ້ອຍຫາກະໃຫຍ່ຂຶ້ນມາໃໝ່ໄປຊື່ ຂ້ອຍກໍບໍ່ຮູ້ວ່າເປັນໃຜເນາະ. ຄົນບ້ານດຽວກັນຊື່ໆ ແຕ່ກໍບໍ່ຮູ້ວ່າໃຜຫັ້ນນະ ບໍ່ຮູ້ຮອດຊື່. ເດັກນ້ອຍຂຶ້ນໃໝ່ ແລ້ວກໍລຸ້ນໃຫຍ່ແດ່ນີ້ກໍຄືບໍ່ຮູ້ເລີຍເນາະທຸກຄົນ. ຕອນນີ້ກໍໃສ່ບາດແລ້ວເນາະທຸກຄົນ. ດຽວຂ້ອຍຈະໄປຕໍ່ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ສາ ພະວັນຕຸເຕ ຈະຍະມັງຄະລານິ ມາລາທິເລກະມະພິໂຍທິຕາ ສາພະລະຕິງ ໂຄລຳປະນາລະວະກະ ມາ ຕະທາຍະຂັງ ຂັນຕິສຸທັດ ຕາວິທິນາ ຈິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຈະຍະມັງຄະລານິ ນາລາຄິລິງ ຂະຕະວະລັງ ອາຕິມັດຕະພູຕັງ ທະວະ ກິຈັກກະມະສະເນວະ ສຸທາລຸນັນຕັງ ເມດຕັງ ພູເສກາ ນາທິທິວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຈະຍະມັງຄະລານິ ອຸກິດຕາຄັກຂະມະຕິ ຫັດຖະສຸ ທາລຸນັນຕັງ ທາວັນຕິໂຍສະນະປະທັງ ຄຸລິມາລະວັນຕັງ ມາ ມາ ພໍ່ແມ່ພີ່ນ້ອງ ໃສ່ບາດນຳກັນເນາະ ໃສ່ບາດ ໃສ່ບາດ ຢືນໃສ່ແບບນີ້ເລີຍເນາະ ເອົາບາດມາຕັ້ງໄວ້ຢູ່ກາງວັດ ແລ້ວກໍຢືນໃສ່ແບບນີ້ເລີຍຈ້າ. ມາເດີພໍ່ແມ່ພີ່ນ້ອງ ໃສ່ບາດ ໃສ່ບາດ ທຳບຸນວັນພະເນາະ. ເປັນຄຳສັ່ງຫັນແກ່ພະພິກຂຸສົງສາມະເນນໃນວັນນີ້ ຂໍໃຫ້ອອກຕົນຍາດໂຍມ ທັງຜູ້ນ້ອຍ ທັງຜູ້ໃຫຍ່ ທັງຜູ້ໃກ້ ແລະ ຜູ້ໄກ ຢູ່ໃນສາຍສິນສາຍທຳ ໃຫ້ມີແຕ່ອາຍຸ ວັນນະ ສຸຂະ ພະລະ ເບິດທຸກຕົນທຸກຄົນ ທັງຜູ້ນ້ອຍ ແລະ ຜູ້ໃຫຍ່ ຂໍຂ້າເທີນ ສາທຸ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນັງ ເປຕານັງ ອຸປະກຳປະຕິ ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດຈະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນັດສັນຕຸ ມາເຕ ພະວັດຕະວັນຕະລາໂຍ ຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ຍຸ ວັນໂນ ສຸຂັງ ພະລັງ. ອິມິນະ ປຸນຍະກຳເມນະ ອຸປັດຊາຍະ ຄຸນຸດຕະລາ ອາຈາລິຍຸປະກາລະຈະ ມາຕາປິຕາຈະ ຍາຕະກາປິຍາມະມັງ ທິມາລາຊາ ຄຸນະວັນຕາ ນາລາປິຈາ ພູມມາລາຈະ ອິນທາຈະຕຸໂລກະປາລາຈະ ເທວະຕາ ຕາມັດຈະຕາ ເວລິກາປິຈາ ສັບເພສັດຕາ ສຸຂີໂຫນຕຸ ປຸນຍານິ ປະກາຕານິ ເມ ສຸຂັງຈະ ຕິວິທັງ ເທນຕຸ ຂິບປັງ ປາເປຕາໂວ ມິນະ ປຸນຍະກຳເມນະ ວິນາ ອຸທິດເສນະຈະ ຂິບປາຫັງ ສຸລະເພເທວະ ຕັນຫູປາທານະເຊຕະນັງ ເຍ ສັນຕາເນ ຫິນາທຳມາ ຍາວະ ນິບພານະໂຕ ມະມັງ ສັບພະທາ ເຍວະ ຍັດຖະທາໂຕ ພະເວ ພະເວ ອຸສຸຈິດຕັງ ສະຕິປັນຍາ ສັນເລໂຂ ວິລິຍັງ ວິນາ ມາລາ ແລະ ພັນຕຸ ໂນກະສັງ ສຸເມ ພຸດທາທິປາວະໂລ ນາໂຖ ທຳໂມ ນາໂຖ ວະລຸດຕະໂມ ນາໂຖ ປັດເຈກະພຸດໂທຈະ ສັງໂຄ ນາໂຖ ຕະໂລ ມະມັງ ເຕໂສຕະມາເວນະ ມະໂລກະສັງ ແລະ ພັນຕຸ ມາທັດສະ ປຸນຍານຸພາເວນະ ມະໂລກະສັງ ແລະ ພັນຕຸ ມາທຸກຂະປັດຕາຈະ ນິບທຸກຂາ ຈະ ນິບພະຍາ ໂສກະປັດຕາຈະ ນິບໂສກາ ໂຫຕຸ ສັບເພປິ ປານິໂນ ເອຕາວະຕາຈະ ອັມເມຫິ ສຳປະທັງ ປຸນຍະສຳປະທັງ ສັບເພ ເທວາ ອະນຸໂມທັນຕຸ ສາທຸ ສະມາທິຍາມິ ທຸຕິຍຳປິ ຕະຕິຍຳປິ ອິມັງ ພິກຂະວະລັງ ສະມາທິຍາມິ. ຍັງກໍ ຫັນຕະທານິ ມະຫິຫັງ ພັນເຕ ອະວຸດສາມະ ພະຫຸກິດຈາມະຍັງ ພະຫຸກະລະນິຍາ ຍະສັດທາ ຕຸມະຫິ ກະລັງ ຍະຖາ ສາທຸ ພັນເຕ ອາຍັງ ລັດຕະນັງ ອາຍັງ ລັດຕະນັງ ລັດຕະນັງ ກະໂລມາ. ເອົາລະເນາະ ສຳລັບຄລິບນີ້ຂໍຈົບເອົາໄວ້ສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງ. ຝາກກົດໄລ ກົດແຊ ຝາກກົດຕິດຕາມນຳເນາະ. ຄລິບໜ້າພົບພໍ້ກັນໃໝ່. ຄລິບນີ້ກໍບໍ່ມີຫຍັງຫຼາຍ ຂໍໂຕລາໄປກ່ອນເດີ ພໍ່ແມ່ພີ່ນ້ອງ. ສະບາຍດີ ສະຫວັດດີ ບາຍບາຍ.